ການປັບຕົວໃນໂລກການເງິນທີ່ບໍ່ເຄີຍຢຸດນິ່ງ, ກຸນແຈສູ່ຄວາມຢູ່ລອດ ແລະ ຄວາມກ້າວໜ້າ. ຄຳກ່າວທີ່ວ່າ ໂລກການເງິນໝູນໄປທຸກວັນນັ້ນ ເປັນຄວາມຈິງທີ່ຊັດເຈນທີ່ສຸດໃນຍຸກປັດຈຸບັນ. ໂລກທີ່ເຮົາຢູ່ບໍ່ໄດ້ຄົງທີ່, ມັນກຳລັງເຄື່ອນທີ່ດ້ວຍຄວາມໄວທີ່ເພີ່ມຂຶ້ນເລື້ອຍໆ. ການປ່ຽນແປງນີ້ບໍ່ແມ່ນພຽງແຕ່ການຂຶ້ນລົງຂອງຕະຫຼາດຫຸ້ນ ຫຼື ອັດຕາແລກປ່ຽນ, ແຕ່ມັນໝາຍເຖິງການປະຕິວັດໃນວິທີທີ່ເຮົາສ້າງລາຍໄດ້, ໃຊ້ຈ່າຍ, ເກັບອອມ ແລະ ລົງທຶນ. ໜຶ່ງ, ໂລກການເງິນໝູນໄປທຸກວັນ, ມັນໝູນໄປແນວໃດ? ການໝູນໄປຂອງໂລກການເງິນໃນທຸກມື້ນີ້ປະກອບດ້ວຍຫຼາຍປັດໄຈ. ການປະຕິວັດທາງດ້ານເທັກໂນໂລຢີ, ການເກີດຂຶ້ນຂອງດິຈິຕອລແບງກິ້ງ, ຟິນເທັກ, ລະບົບການຈ່າຍເງິນແບບອີເພເມັນ ແລະ ແມ່ນແຕ່ສະກຸນເງິນດິຈິຕອນ ຄຣິບໂຕເຄີເຣນຊີ ໄດ້ປ່ຽນແປງພູມສັນຖານທາງການເງິນ. ທຸລະກຳທີ່ເຄີຍໃຊ້ເວລາຫຼາຍມື້, ດຽວນີ້ສາມາດສຳເລັດໄດ້ພາຍໃນບໍ່ເທົ່າໃດວິນາທີ. ການປ່ຽນແປງຂອງຕະຫຼາດແຮງງານ, ປັນຍາປະດິດ ຫຼື ເອໄອ ແລະ ລະບົບອັດຕະໂນມັດ ອໍໂຕເມຊັນ ກຳລັງເຂົ້າມາແທນທີ່ວຽກງານທີ່ເຮັດຊ້ຳໆ. ໃນຂະນະດຽວກັນ, ມັນກໍສ້າງວຽກງານປະເພດໃໝ່ທີ່ຕ້ອງການທັກສະໃໝ່ ເຊັ່ນ ການວິເຄາະຂໍ້ມູນ, ການຕະຫຼາດດິຈິຕອລ, ການພັດທະນາຊອບແວ. ໂລກາພິວັດ Globalization ໂລກເຊື່ອມໂຍງກັນຫຼາຍຂຶ້ນ, ເຫດການທີ່ເກີດຂຶ້ນຢູ່ອີກຟາກໜຶ່ງຂອງໂລກ ສາມາດສົ່ງຜົນກະທົບຕໍ່ກະເປົາເງິນຂອງເຮົາໄດ້ທັນທີ. ໂອກາດການລົງທຶນ ແລະ ການແຂ່ງຂັນບໍ່ໄດ້ຈຳກັດຢູ່ແຕ່ພາຍໃນປະເທດອີກຕໍ່ໄປ. ສອງ, ຖ້າເຮົາພ້ອມທີ່ຈະໝູນພ້ອມໂລກ, ຄວາມໝາຍຂອງການກຽມພ້ອມ. ການພ້ອມບໍ່ໄດ້ໝາຍຄວາມວ່າເຮົາຕ້ອງລວຍ ຫຼື ເປັນຜູ້ຊ່ຽວຊານ. ມັນໝາຍເຖິງສະພາວະຈິດໃຈ ແລະ ການກະທຳດັ່ງນີ້. ການຮຽນຮູ້ຕະຫຼອດຊີວິດ Lifelong Learning ຄວາມພ້ອມຄືການຍອມຮັບວ່າສິ່ງທີ່ເຮົາຮຽນຮູ້ມາໃນອະດີດອາດຈະບໍ່ພຽງພໍສຳລັບອະນາຄົດ. ເຮົາຕ້ອງກະຕືລືລົ້ນໃນການຮຽນຮູ້ທັກສະໃໝ່, ອ່ານຂ່າວສານ ແລະ ເພີ່ມຄວາມຮູ້ທາງດ້ານການເງິນ Financial Literacy. ການປັບປ່ຽນວິທີຄິດ Mindset Shift ແທນທີ່ຈະຢ້ານກົວການປ່ຽນແປງ, ເຮົາຕ້ອງເບິ່ງມັນເປັນໂອກາດ. ເມື່ອທະນາຄານປິດສາຂາ, ຄົນທີ່ບໍ່ພ້ອມຈະຈົ່ມວ່າ, ແຕ່ຄົນທີ່ພ້ອມຈະຮຽນຮູ້ການໃຊ້ໂມບາຍແບງກິ້ງເພື່ອຄວາມສະດວກສະບາຍ. ການວາງແຜນ ແລະ ຄວາມຍືດຫຍຸ່ນ Planning and Flexibility ຄວາມພ້ອມຄືການມີເງິນສຳຮອງສຸກເສີນ, ການກະຈາຍຄວາມສ່ຽງໃນການລົງທຶນ ແລະ ການມີແຜນສຳຮອງສຳລັບອາຊີບ. ມັນຄືການກຽມພ້ອມຮັບມືກັບສິ່ງທີ່ບໍ່ຄາດຄິດ. ຜົນໄດ້ຮັບ, ຄົນທີ່ພ້ອມກໍຈະບໍ່ຖືກຖິ້ມໄວ້ຂ້າງຫຼັງ. ພວກເຂົາຈະສາມາດປັບປ່ຽນອາຊີບໄດ້ເມື່ອຈຳເປັນ, ຊອກຫາຊ່ອງທາງສ້າງລາຍໄດ້ໃໝ່ໆ ແລະ ປົກປ້ອງຄວາມຮັ່ງມີຂອງຕົນເອງຈາກວິກິດການຕ່າງໆ. ສາມ, ຖ້າຍັງບໍ່ພ້ອມ ແລະ ມີຂໍ້ອ້າງ, ໄພອັນຕະລາຍຂອງການຢຸດນິ່ງ. ນີ້ຄືດ້ານທີ່ໜ້າກັງວົນທີ່ສຸດ. ການບໍ່ພ້ອມມັກຈະມາພ້ອມກັບຂໍ້ອ້າງ. ຂ້ອຍແກ່ເກີນໄປທີ່ຈະຮຽນຮູ້ເທັກໂນໂລຢີໃໝ່ໆ. ລະບົບນີ້ມັນສັບສົນເກີນໄປ, ໃຊ້ແບບເກົ່າດີກວ່າ. ມັນເປັນພຽງກະແສຊົ່ວຄາວ, ດຽວມັນກໍຫາຍໄປ. ຂ້ອຍບໍ່ມີເວລາ. ຂໍ້ອ້າງເຫຼົ່ານີ້ຄືກຳແພງທີ່ກີດກັ້ນເຮົາຈາກການປັບຕົວ. ຜົນທີ່ຕາມມາ, ຖືກຖິ້ມໄວ້ຂ້າງຫຼັງ. ທັກສະທີ່ລ້າສະໄໝ obsolete skills ເມື່ອຕະຫຼາດບໍ່ຕ້ອງການທັກສະທີ່ເຮົາມີ, ລາຍໄດ້ກໍຈະຢຸດສະງັກ ຫຼື ຫຼຸດລົງ. ວຽກງານທີ່ເຮົາເຄີຍເຮັດອາດຈະຖືກແທນທີ່ດ້ວຍເຄື່ອງຈັກ. ການສູນເສຍໂອກາດ missed opportunities ໃນຂະນະທີ່ຄົນອື່ນກຳລັງສ້າງຄວາມຮັ່ງມີຈາກແນວໂນ້ມໃໝ່ໆ, ພວກເຂົາຈະໄດ້ແຕ່ເບິ່ງ. ພວກເຂົາພາດໂອກາດໃນການລົງທຶນ ຫຼື ການເລີ່ມຕົ້ນທຸລະກິດໃໝ່. ຄວາມສ່ຽງທາງດ້ານການເງິນ financial risk ການບໍ່ປັບຕົວ ເຊັ່ນ ການເກັບເງິນສົດໄວ້ທັງໝົດໃນຂະນະທີ່ເງິນເຟີ້ສູງ ຈະເຮັດໃຫ້ມູນຄ່າຂອງເງິນທີ່ເຮົາມີຫຼຸດລົງຕາມການເວລາ. ສະຫຼຸບ, ກາຍເປັນອຶດຫິວເປັນຄົນຈົນ. ຄຳວ່າອຶດຫິວເປັນຄົນຈົນໃນສະພາບແບບນີ້ ເປັນຄຳປຽບທຽບທີ່ຮຸນແຮງແຕ່ກໍເປັນຈິງ. ມັນບໍ່ໄດ້ໝາຍຄວາມວ່າຈະບໍ່ມີເຂົ້າກິນໃນມື້ອື່ນ, ແຕ່ມັນໝາຍເຖິງຄວາມທຸກຍາກໃນຫຼາຍມິຕິ. ຄວາມທຸກຍາກທາງດ້ານລາຍໄດ້ ເມື່ອບໍ່ສາມາດແຂ່ງຂັນໃນຕະຫຼາດແຮງງານໃໝ່. ຄວາມທຸກຍາກທາງດ້ານໂອກາດ ຖືກຕັດຂາດຈາກເສັ້ນທາງສູ່ຄວາມກ້າວໜ້າ. ຄວາມທຸກຍາກທາງດ້ານຄຸນນະພາບຊີວິດ ບໍ່ສາມາດເຂົ້າເຖິງຄວາມສະດວກສະບາຍ ຫຼື ຄວາມໝັ້ນຄົງທີ່ຄົນອື່ນມີ. ໂລກການເງິນປຽບສະເໝືອນສາຍນ້ຳທີ່ໄຫຼແຮງ, ການພ້ອມທີ່ຈະໝູນໄປຄືການຮຽນຮູ້ທີ່ຈະລອຍໄປຕາມນ້ຳ ຫຼື ສ້າງເຮືອທີ່ແຂງແຮງ. ສ່ວນການບໍ່ພ້ອມ ແລະ ມີຂໍ້ອ້າງ ກໍຄືການຢືນນິ່ງຢູ່ກາງສາຍນ້ຳ, ໃນທີ່ສຸດ ກະແສນ້ຳແຫ່ງການປ່ຽນແປງກໍຈະພັດພາເຮົາໄປຈົນຖືກຖິ້ມໄວ້ຂ້າງຫຼັງຢ່າງຫຼີກລ່ຽງບໍ່ໄດ້. ຂອບໃຈ. ຖ້າໃຜສົນໃຈຢາກຟັງສິ່ງດີໆແບບນີ້, ກະລຸນາກົດຕິດຕາມເພຈຄວາມຮູ້ທາງການເງິນ. ຄິດຜິດຊີວິດຈົນ, ຄິດຖືກຊີວິດຈະດີ ແລະ ກົດໄລກົດແຊ.